ກ້າວເຂົ້າສູ່ມື້ທີ 21 ເນາະ. ມາລຸ້ນເບິ່ງນຳກັນວ່າມື້ນີ້ຜົນລັບຈະເປັນຈັ່ງໃດເນາະ, ຈະວິນຫຼືຈະແຕກເນາະທຸກຄົນເນາະ. ມາ ຄືເກົ່າເນາະ, ເຊັ່ນເກົ່າເຊັ່ນເຄີຍ, ຕົ້ນທຶນ 200 ເນາະ. ມາລຸ້ນນຳກັນວ່າມັນຈະໄປຮອດ 1000 ບໍ່ເນາະ, ເຊິ່ງເປັນໄລຍະເວລາ 21 ມື້ນີ້ເນາະທຸກຄົນເນາະ. ກໍຖືວ່າເປັນຫຍັງທີ່ຍາກພໍສົມຄວນເນາະ ໃນການທີ່ເຮົາຈະຫາເງິນ ຫຼື ສ້າງກຳໄລເນາະ ຈາກການລົງທຶນໄດ້ໜຶ່ງເນາະທຸກຄົນເນາະ. ມາ ທີນີ້ເຮົາຈະລໍເນາະທຸກຄົນເນາະ, ລໍ ຫຼືວ່າເຮົາຈະເບິ່ງຄູ່ເງິນໄປເລື້ອຍໆເນາະ ຈົນກວ່າວ່າເຮົາຈະໄປເຈີຄູ່ເງິນທີ່ ເອີຍ ມັນໂອເຄເນາະ, ມັນຕົງກັບເທັກນິກຂອງເຮົາ ແລ້ວເຮົາຈະທຳການເຂົ້າເທຣດເນາະທຸກຄົນເນາະ. ດຽວມາເບິ່ງຄູ່ເງິນນີ້ເບິ່ງເນາະທຸກຄົນເນາະ ວ່າມັນຈະເປັນ ໂອ້ ບໍ່ໄດ້ເນາະ. ຫາໄປເລື້ອຍໆເນາະ, ຫາໄປເລື້ອຍໆ ຈົນກວ່າວ່າເຮົາຈະໄປເຈີຄູ່ເງິນທີ່ວ່າ ເອີຍ ມັນຕອບໂຈດເຮົາເນາະ, ທີ່ວ່າມັນໂອເຄ ມັນຕົງກັບເທັກນິກຂອງເຮົາ ແລ້ວຈັ່ງຄ່ອຍເຂົ້າອໍເດີເນາະທຸກຄົນເນາະ. ຕົວນີ້ເນາະ, ດຽວລໍເບິ່ງຕອນທ້າຍ ມາເນາະ. ເຖິງຈະມີແຮງຂາຍໜ້ອຍກໍຈະຂາຍເນາະທຸກຄົນເນາະ, ເພາະວ່າແທ່ງນີ້ກໍມີແຮງຂາຍເຂົ້າມາ, ແທ່ງນີ້ກໍເປັນແທ່ງແດງເນາະທຸກຄົນເນາະ. ສະນັ້ນອາດຈະມີໂອກາດທີ່ຕະຫຼາດຈະກັບໂຕໃນຈຸດໆນີ້ເນາະ, ເພາະວ່າຄ່ອນຂ້າງວ່າຂຶ້ນໄປສູງເນາະທຸກຄົນເນາະ. ດຽວເຮົາມາລຸ້ນເບິ່ງນຳກັນເນາະທຸກຄົນເນາະວ່າ ແທ່ງທຽນແທ່ງນີ້ມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ຖ້າລົງມາໄດ້ກໍຖືວ່າດີເນາະ, ຖ້າລົງມາບໍ່ໄດ້ກໍຖືວ່າເຮົາຈະເສຍເນາະທຸກຄົນເນາະ. ໂອເຄເນາະ, ໜ້າຈະບໍ່ມີບັນຫາເນາະທຸກຄົນເນາະ. ສຳລັບອໍເດີແລກຂອງເຮົາເນາະ ກໍຖືວ່າຜ່ານໄປໄດ້ດີເນາະ, ເປັນມື້ແລກທີ່ວ່າເປີດຊາກມາແລ້ວວິນເນາະ. ດຽວເຮົາໄປເບິ່ງຄູ່ເງິນ ເຫັນລະ ອີເທີຣຽມເນາະ. ດຽວເບິ່ງຄູ່ເງິນນີ້ເບິ່ງໜຶ່ງກ່ອນ. ເຂົ້າໄດ້ສອງຄູ່ເງິນເລີຍເວີຍເນາະ. ດຽວເບິ່ງໂຕໃດເວລາຈະໝົດຫຼາຍໄວກວ່າກັນ. ໂອ້ ໂຕນີ້ບໍ່ເອົາຊະ, ເອົາຄູ່ເງິນທອງຄຳນີ້. ໂຕນີ້ກະໄດ້ບໍ່ວະ? ມາເນາະ, ດຽວລອງກົດບາຍຂຶ້ນໄປ. ບາງເທື່ອເນາະ ມັນເປັນເທຣນງາມແລ້ວເນາະ, ມັນອາດຈະຂຶ້ນລົງ ຂຶ້ນລົງແບບຕ່ຳໆໃຫ້ເຮົາເນາະ. ອີເທີຣຽມເນາະທຸກຄົນເນາະ. ໂອ້ ແທ້ຈິງເນາະ ອໍເດີນີ້ກໍຖືວ່າເປັນແທ່ງທີ່ມີແຮງຂາຍເຂົ້າມາເນາະ, ມີແຮງຊື້ເຂົ້າມາແລ້ວມີແຮງຂາຍຕອນທ້າຍເນາະ. ດຽວມາລຸ້ນເບິ່ງ ກັບມາເບິ່ງປະ ໂອ້ ໜ້າຈະບໍ່ວິນແລ້ວແຫຼະເນາະທຸກຄົນເນາະ. ດຽວເຮົາຄູນເງິນຂຶ້ນໄປເລີຍເນາະ, ໜ້າຈະບໍ່ວິນ ຫຼືວ່າ 1 ວິຈະມີຢູ່ຈິງເນາະ. ດີດໄດ້ບໍ່? ດີດໄດ້ບໍ່? 1 ວິ ບໍ່ໄດ້ເນາະທຸກຄົນເນາະ. ຫາໄປເລື້ອຍໆເນາະ, ຫາຈົນກວ່າເຮົາຈະເຈີເທັກນິກຂອງເຮົາເນາະ. ມາ ແຮງຊື້ຕາມແຮງຊື້ ແຮງຂາຍຕາມແຮງຂາຍ ເທັກນິກຂອງເຮົາເນາະ. ດຽວລຸ້ນເບິ່ງແທ່ງນີ້ເນາະ. ຖ້າເປັນແທ່ງທຽນສີຂຽວເນາະທຸກຄົນເນາະ ຫຼືວ່າຂຽວເຕັມໜ້ອຍໜຶ່ງເນາະ ເອີ້ນວ່າເຮົາຈະກົດຊື້. ຖ້າເປັນແທ່ງທຽນສີແດງເຮົາຜ່ານເນາະ. ຄືເຫັນມັນມີວີ່ແວວຂຶ້ນມາຢູ່. ຂຶ້ນແມ້ ຂຶ້ນອີກແມ້. ໂອເຄ ມາ ໂອ້ຍ ຍໍໂຕ ຍໍໂຕໃນຈຸດໆນີ້ເນາະທຸກຄົນເນາະ. ມາລຸ້ນເບິ່ງນຳກັນເນາະວ່າແທ່ງນີ້ຈະຂຶ້ນໃຫ້ເຮົາໄດ້ບໍ່ເນາະທຸກຄົນເນາະ. ຖ້າຂຶ້ນໄປໄດ້ກໍຖືວ່າດີເນາະ, ຖ້າຂຶ້ນບໍ່ໄດ້ກໍຖືວ່າບໍ່ດີເນາະທຸກຄົນເນາະ. ດຽວມາລຸ້ນເບິ່ງນຳກັນເນາະ. ໜ້າຈະບໍ່ວິນເນາະທຸກຄົນເນາະ, ບໍ່ແມ່ນວ່າໜ້າຈະບໍ່ມີບັນຫາເນາະ. ອຶບ 1 ວິ ໂອ້ໂຫຍເນາະ. ມາ ຕອນນີ້ອໍເດີທີ 3 ແລ້ວເດ້ທຸກຄົນເນາະ. ມາເບິ່ງນຳກັນເນາະວ່າອໍເດີທີ 3 ຈະເຂົ້າໄດ້ບໍ່, ເຮົາຈະເຂົ້າໄດ້ບໍ່ເນາະ. ອັນນີ້ກໍພໍດີໃກ້ໆໂຊນແນວຮັບເນາະ. ແຮງຂາຍຫຼາຍໂພດ ບໍ່ຊື້ດີກວ່າເນາະທຸກຄົນເນາະ. ຈິງແທ່ງນີ້ວ່າຈະກົດຊື້ ແຕ່ວ່າມັນໃຊ້ທຽນຫຼາຍໂພດເນາະ ເລີຍວ່າຂໍຜ່ານໄປກ່ອນເນາະ. ໂອ້ ຕະຫຼາດກຳລັງເປັນຂາລົງເນາະທຸກຄົນເນາະ, ກຳລັງລົງ. ແທ່ງນີ້ເນາະທຸກຄົນເນາະ, ບໍ່ແມ່ນເນາະ ພີ່ເນາະ, ຢາກກົດຊື້ ແຕ່ວ່າເຮົາບໍ່ກົດເນາະທຸກຄົນເນາະ ເພາະວ່າແຮງຂາຍມັນລົງມາຫຼາຍເນາະ. ແຕ່ເຮົາບໍ່ວິນເນາະທຸກຄົນເນາະ, ແຕ່ເຮົາລຸ້ນວ່າເທັກນິກຂອງເຮົາມັນຈະແມ່ນຢຳສ່ຳໃດເນາະ. ນີ້ກໍຖືວ່າເຮົາເຫັນແລ້ວເນາະວ່າ ເທັກນິກຂອງເຮົາກໍ ໄດ້ຜົນຢູ່ ແຕ່ວ່າເຮົາແຄ່ບໍ່ມີຄວາມໝັ້ນໃຈໃນມັນຊື່ໆເນາະ ກໍເລີຍວ່າບໍ່ໄດ້ໄປເນາະ. ອໍເດີນີ້ເປັນອໍເດີທີສາມ ຖ້າພາດອໍເດີນີ້ນີ້ ເຮົາຈະເພີ່ມຄວາມກົດດັນເລີຍເນາະທຸກຄົນເນາະ. ດຽວມາເບິ່ງແທ່ງນີ້ນຳກັນເນາະ. ມາ ຂາຍ 1,000 ໂອ້ຍ ເນາະ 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 ແທ່ງນີ້ນີ້ຖືວ່າມີໂອກາດທີ່ຈະເສຍນີ້ສູງເລີຍທຸກຄົນເນາະ ເພາະວ່າເຮົາຈະເຫັນວ່າແທ່ງທຽນມີແຮງຂາຍເຂົ້າມາໄກເຕີບເນາະທຸກຄົນເນາະ ເລັ່ງກົດປຶບ ແຕ່ມີແຮງຊື້ດັນມາຕອນທ້າຍ ຖືວ່າມີໂອກາດທີ່ຈະເສຍສູງເລີຍອໍເດີນີ້ເນາະ. ດຽວເຮົາລໍກ່ອນເນາະ ລໍວິເຄາະ ໜ້າຈະໄດ້ all in ແລ້ວແຫຼະເນາະ ອໍເດີສຸດທ້າຍຂອງເຮົາເນາະ. ນີ້ແຫຼະທຸກຄົນເນາະ ເຖິງເຮົາຈະເກັ່ງສ່ຳໃດເຮົາກະພາດໄດ້ເນາະ ເພາະວ່າໂຕນີ້ມັນເປັນໄລຍະສັ້ນເນາະ. ດຽວເຮົາຈະຫາເທັກນິກທີ່ວ່າມັນຕົງແນວທາງຂອງເຮົາກ່ອນຊະເນາະທຸກຄົນເນາະ ເຮົາຈຶ່ງຄ່ອຍເຂົ້າເນາະ. ຫາໄປເລື້ອຍໆເນາະທຸກຄົນເນາະ. ອໍເດີນີ້ເປັນອໍເດີທີ່ວ່າເຮົາຕ້ອງແບບມີຄວາມໝັ້ນໃຈກັບມັນແທ້ໆເນາະທຸກຄົນເນາະ. ມາ ແຕ່ລະແທ່ງທຽນຫັ້ນນະ ຕະຫຼາດມັນຄ່ອນຂ້າງວ່າສະວິງເນາະ ກາຟຄ່ອນຂ້າງວ່າສະວິງ. ບໍ່ໄດ້ເນາະ ອໍເດີນີ້ກໍບໍ່ໄດ້ເນາະ. ເຮົາກໍມາເບິ່ງດອດຄອຍອີກເທື່ອໜຶ່ງເນາະ. ຕະຫຼາດຄ່ອນຂ້າງວ່າສະວິງຕອນທ້າຍເນາະ ເຫັນບໍ່ເນາະ ອາດຈະເຮັດໃຫ້ເຮົາວິໜຶ່ງວິນ ຫຼື ວິໜຶ່ງເສຍກໍໄດ້ເນາະທຸກຄົນເນາະ. ແຕ່ວ່າຕອນນີ້ເຮົາກໍເສຍມາໂດຍລວມແມ່ນສາມອໍເດີຕິດເນາະ. ອໍເດີທີສີ່ນີ້ລໍຈັງຫວະທີ່ວ່າເຮົາມີຄວາມໝັ້ນໃຈຊະເນາະ ຖ້າບໍ່ໝັ້ນໃຈເຮົາຈະບໍ່ເຂົ້າເນາະທຸກຄົນເນາະ. ຫາໄປເລື້ອຍໆເນາະ ແຕ່ລະຄົນເບິ່ງກໍອາດຈະແບບລາຍຕາໜ້ອຍໜຶ່ງເນາະ ເພາະວ່າເຮົາສະຫຼັບຄູ່ເງິນໄປເລື້ອຍໆເນາະ. ດຽວລໍເບິ່ງດອດຄອຍເນາະ ວ່າມັນຈະກັບໂຕໃນຈຸດໆໃດ. ຖ້າກັບໂຕໄດ້ແມ່ນເຮົາຈະຂາຍເນາະ ແຕ່ຖ້າກັບໂຕບໍ່ໄດ້ກໍຈະລໍເບິ່ງໄປເລື້ອຍໆ ຈົນກວ່າວ່າຈະເຫັນມັນກັບໂຕເນາະ. ຫາໄປເລື້ອຍໆເນາະທຸກຄົນເນາະ ຫາໄປເລື້ອຍໆ. ຕອນນີ້ຕະຫຼາດກຳລັງຂຶ້ນໄປຍາວເນາະ. ໂອ້ ເສຍດາຍເນາະ ແຕ່ວ່າເຮົາບໍ່ໄດ້ເຂົ້າແຕ່ແລກ ແລ້ວເຮົາກະເຂົ້າບໍ່ໄດ້ເນາະທຸກຄົນເນາະ ເອີ້ນວ່າຕ້ອງຖອຍເນາະ. ເຮົາມາເບິ່ງອໍເດີນີ້ນຳກັນເນາະ ຖ້າເປັນແຮງຂາຍເຂົ້າມາງາມໆແບບນີ້ ເຮົາຈະຂາຍເນາະ. ໂອ້ຍ ຕະຫຼາດ ມັນເປັນແຮງກະເທີນແບບນີ້ນະເນາະ. ຄັນເຮົາກົດປະມານ 5 ວິນີ້ ຖືວ່າເຮົາຜິດທາງແລ້ວເນາະທຸກຄົນເນາະ. ກະໄປເລື້ອຍໆເນາະ ໄປເລື້ອຍໆ ບໍ່ຟ້າວເນາະ. ເຖິງຄລິບເຮົາຈະຍາວແດ່ກໍບໍ່ເປັນຫຍັງເນາະທຸກຄົນເນາະ. ໃຜທີ່ອົດທົນບໍ່ໄຫວກໍໄປເບິ່ງຕອນຈົບບາດດຽວເລີຍເນາະທຸກຄົນເນາະ. ມາ ຂາຂຶ້ນ ຕ້ອງມາແລ້ວແຫຼະເນາະທຸກຄົນເນາະ ຕອນນີ້ເນາະ ຈັງຫວະນີ້. ມາ ມາເບິ່ງນຳກັນ ມັນຈະຂຶ້ນໄປຍາວສ່ຳໃດເນາະທຸກຄົນເນາະ. ມາ ຖ້າອໍເດີນີ້ຂຶ້ນໄປຍາວໄດ້ກໍຖືວ່າເປັນອີ່ຫຍັງທີ່ໂອເຄເນາະທຸກຄົນເນາະ ເປັນອີ່ຫຍັງທີ່ຕອບໂຈດເລີຍ. ຖ້າຂຶ້ນບໍ່ໄດ້ນີ້ກໍຖືວ່າເຮົາເສຍເງິນແນ່ນອນເນາະທຸກຄົນເນາະ ສຳລັບອໍເດີນີ້ເນາະ. ມາເບິ່ງນຳກັນທຸກຄົນ. ໂອເຄ ຜ່ານມາສາມອໍເດີເນາະທຸກຄົນເນາະ ເຮົາກໍຖືວ່າເຂົ້າອໍເດີທີສີ່ເນາະທຸກຄົນເນາະ ຈຶ່ງວ່າສາມາດທຳກຳໄລກັບມັນໄດ້ເນາະ. ຕອນນີ້ກຳໄລ 52.52 ເນາະ. ໂອ້ ອັດຕາພາດຫຼາຍເລີຍເນາະ. ຖ້າເຮົາບໍລິຫານເງິນສາມໄມ້ ຖືວ່າບິລລີໜ້າຈະແຈບແລ້ວເນາະທຸກຄົນເນາະ ໜ້າຈະມີຈຸດຈົບກໍຄືແຕກໄປແລ້ວເນາະ. ແຕ່ນີ້ເຮົາບໍລິຫານສີ່ອໍເດີເນາະ ຄືທີ່ຈິງເນາະ ຫຼາຍຄົນທີ່ວ່າເຂົ້າມາເທຣດຫັ້ນນະເນາະ ຢາກໃຫ້ເບິ່ງສັກກະຍະພາບຂອງຕົວເອງກ່ອນເນາະທຸກຄົນເນາະ ວ່າເຮົາມີສັກກະຍະພາບພຽງພໍບໍ່ເນາະ. ມັນຂຶ້ນຫຼາຍເກີນໄປເນາະທຸກຄົນເນາະ. ເຮົາກໍແບບ ທີ່ຈິງຄັນເຮົາຕາມນີ້ແບບໂຄດງາມເລີຍ, ແຕ່ວ່າທີ່ຈິງບິນເລັກມັກຕາມເນາະທຸກຄົນເນາະ, ແຕ່ວ່າມື້ນີ້ບໍ່ຮູ້ເປັນຫຍັງເນາະ ບໍ່ຕາມເນາະ, ກໍເລີຍວ່າບໍ່ໄດ້ຕາມ ແລ້ວກໍຄືບໍ່ຕ້ອງຕາມເນາະທຸກຄົນເນາະ, ແລ້ວກໍບໍ່ຕ້ອງສວນ. ມາ ແດງແມ່ ແຮງຂາຍເຂົ້າມາແມ່ ບໍ່ມາ ບໍ່ມາກໍບໍ່ເຂົ້າເນາະທຸກຄົນເນາະ, ເພາະວ່າບໍ່ໄດ້ມີໃຜມາບັງຄັບເຮົາວ່າ ເອີຍ ເຮົາຕ້ອງເຂົ້າ ມັນຕ້ອງໄປ ຕ້ອງໄປເປັນຮອບ ບໍ່ແມ່ນເນາະ. ອັນນີ້ເປັນການເທຣດເນາະ ຂຶ້ນກັບຄວາມສະໝັກໃຈເຮົາວ່າເຮົາຈະເຂົ້າໄປໃນຈຸດໆໃດເນາະ. ຄັນມັນແດງໜ້ອຍໜຶ່ງກໍໄດ້ນະ ເຮົາຂາຍເນາະທຸກຄົນເນາະ, ແຕ່ວ່າມັນບໍ່ມີແຮງຂາຍ. ພໍ ຕະຫຼາດຂາຂຶ້ນໂຄດງາມທຸກຄົນ ເຫັນບໍ່ເນາະ? ໃຜທີ່ມັກຕາມເທຣນຂາຂຶ້ນເນາະທຸກຄົນເນາະ ແລະຈະເຫັນເລີຍເນາະ ຈັງຫວະແບບນີ້ເນາະວ່າ ເຈົ້າຈະຄິດວ່າ ເອີຍ ເຈົ້າເສຍຍ້ອນເຈົ້າໄປຖືກທາງ, ທີ່ຈິງມັນບໍ່ແມ່ນເນາະ, ມັນເປັນຂາຂຶ້ນເນາະ, ມັນຍ່ອມຈະມີແຮງຊື້ເຂົ້າມາໄດ້ທຸກເມື່ອເນາະ. ຖ້າວິນນະແປກເນາະ, ຖ້າບໍ່ວິນນະຖືກແລ້ວເນາະ, ຖືກຕ້ອງແລ້ວເນາະ. ມາ ທີນີ້ເຮົາຈະມາເບິ່ງແຮງຂາຍຈັງຫວະນີ້ເນາະ. ເຮົາຊ້ອນໄປບາດໜຶ່ງເນາະ, ກໍບໍ່ແມ່ນຊ້ອນຊະ ເຮົາຂາຍບາດໜຶ່ງເນາະ, ຕາມຕະຫຼາດບາດໜຶ່ງເນາະ. ດຽວໄປເບິ່ງຄູ່ເງິນອື່ນກ່ອນເນາະ, ກໍຄືຊ້ອນສອງຈັງຫວະເລີຍເນາະທຸກຄົນເນາະ. ມາ ຈັງຫວະເມື່ອກີ້ນີ້ໜ້າຈະບໍ່ວິນລະເນາະ. ດຽວຄູນເງິນ ເອົ້າ ເນັດຊ້າ. ປ້າ ຕະຫຼາດນີ້ຍັງຂຶ້ນ ຄົງຂຶ້ນໄປເລື້ອຍໆເນາະ. ຂະໜາດມີແຮງຂາຍເຂົ້າມາແຊກ ຍັງຄົງຂຶ້ນໄປເລື້ອຍໆເນາະ. ໂອ້ ບໍ່ໄດ້ເນາະ, ແທ່ງນີ້ບໍ່ໄດ້. ຊຸຍ ຊຸຍ ຊຸຍ. ໂອ້ ຫຼາຍຄູ່ເງິນທີ່ກຳລັງຫຼອກລວງນັກລົງທຶນຢູ່ຕອນນີ້. ເຈັບແທ້ເນາະ, ໃຜເປັນສາຍລໍຈັງຫວະແບບນີ້ເນາະ, ມາເຈີນີ້ ທຸ່ມໄມ້ໃຫຍ່ນີ້ ຮັບປະກັນໝົດໂຕແນ່ນອນ. ອີກໜ້ອຍໜຶ່ງ ບໍ່ໄດ້ເນາະ, ບໍ່ໄດ້ກໍບໍ່ເຂົ້າເນາະ. ໂອ້ ແທ່ງນີ້ນີ້ ເຂົ້າຂາຍນີ້ງາມເລີຍເນາະ, ອາດຈະມີໂອກາດເນາະທຸກຄົນເນາະ, ອາດຈະມີໂອກາດລົງມາເນາະ. ແຕ່ວ່າເຮົາມາບໍ່ທັນເນາະ. ບໍ່ເສຍດາຍ. ບໍ່ໄດ້. ຕະຫຼາດມັນເປັນນ້ອຍໆຊື່ເນາະທຸກຄົນເນາະ, ຢາກຈະຂາຍສຸດແທ່ງນີ້ເນາະ. ນີ້ ເຫັນບໍ່ ວິນແລ້ວນີ້ ຄັນເຮົາທັນໄປເນາະ. ແຕ່ວ່າແທ່ງນີ້ມັນສຽວເກີນໄປເນາະ. ເອົາອໍເດີທີ່ວ່າແມ່ນຢຳຊະເນາະ, ອໍເດີນີ້ເຮົາເປັນອໍເດີທີ່ວ່າເຮົາຕ້ອງບໍລິຫານເງິນຂຶ້ນໄປຫັ້ນນະເນາະ. ປະ ທອງຄຳນີ້ກໍບໍ່ເປັນແທ່ງນ້ອຍເນາະ, ດີດເປັນບາດນະທຸກຄົນເນາະ, ເພາະວ່າລາຄາຂຶ້ນສູງເກີນທີ່ມັນຈະບໍ່ມີວອລຸມເຂົ້າຊື້ເຂົ້າຂາຍເນາະ, ຊິຂາຍກໍຢ້ານຊິຂຶ້ນເນາະ, ຊິຊື້ກໍຢ້ານຊິລົງຫັ້ນນະ, ກໍເລີຍເປັນວອລຸມແບບຄ້າງຢູ່ເລີຍ. ບໍ່ເຂົ້າ. ໃຜເບິ່ງຄລິບຂອງເລັກນີ້ ໜ້າຈະແບບຫງຸດຫງິດເນາະ, ໜ້າຈະແບບ ເອີຍ ເປັນຫຍັງມັນຄືດົນແທ້ວະເນາະ. ອັນນີ້ແຫຼະຄືການຫາເງິນເນາະ, ເຮົາຈະໄປຟ້າວບໍ່ໄດ້ເນາະ, ເຮົາຕ້ອງທຳໃຈໃຫ້ມັນເຢັນເນາະ, ເຮົາຕ້ອງຢູ່ໃຫ້ເປັນເຢັນໃຫ້ໄດ້ເນາະ. ຫາໄປເລື້ອຍໆເນາະ, ເມື່ອຍບໍ່? ມັນກະເມື່ອຍຢູ່ເນາະ, ແຕ່ວ່າມັນເປັນວິທີການທຳເງິນຂອງເຮົາເດ້ເນາະ. ໂອ້ໂຫ ບັກຍາວລົງມາໄດ້ເສີຍ. ໂອ້ ອັນຕະລາຍ ອັນຕະລາຍ. ບໍ່ເຂົ້າ ບໍ່ເຂົ້າ ອັນຕະລາຍ. ມາ ດຽວມາເບິ່ງຈັງຫວະນີ້ນະທຸກຄົນເນາະ. ມາ ເຮົາລໍຂາລົງມາຫຼາຍຮອບລະເນາະ, ບໍ່ວ່າຈະບໍ່ເກີດຂາລົງໃຫ້ເຮົາແດ່ເນາະ. ຕະຫຼາດຍັງຄົງດັນ. ມາ ຊິດັນສ່ຳໃດກໍຢ່າມັນ. ມາ ເຮົາຂາຍ ເຮົາບໍ່ສົນເນາະ, ຊິດັນສ່ຳໃດກໍຢ່າເນາະ. ຈັງຫວະນີ້ ດຽວເຮົາເບິ່ງແນວໂນ້ມຂອງມັນເນາະທຸກຄົນເນາະ ວ່າມັນຈະໄປໄດ້ໃນລະດັບໃດເນາະ. ມາ ເຮົາມາລຸ້ນເບິ່ງນຳກັນເນາະທຸກຄົນເນາະ ວ່າມັນຈະລົງມາໃຫ້ເຮົາໄດ້ບໍ່. ຈັງຫວະນີ້ ລະດັບຂອງມັນກໍຖືວ່າຍັງຄົງເປັນຂາລົງຢູ່ເນາະ. ໂອເຄ ສວຍເນາະ. ຕອນນີ້ໃນລະດັບຂອງມັນກໍຖືວ່າເປັນເທຣນຂາລົງເນາະທຸກຄົນເນາະ, ກໍຖືວ່າໂອເຄເນາະ. ຫຼືເຮົາຈະຕາມໄປເລື້ອຍໆບໍ່ເນາະ? ຫຼືມັນຈະລົງມາສຸດນີ້ບໍ່ເນາະ ຫຼືອາດຈະລົງມາສຸດແຄ່ນີ້ບໍ່ເນາະ ເຮົາຕາມເບິ່ງບໍ່ເນາະ. ມາ ມີກຳໄລແລ້ວ ວັດໃຈໄປເລີຍ ມັນຈະລົງຍາວບໍ່ເນາະ ຫຼືວ່າມັນຈະລົງມາຮອດແຕ່ນີ້ເນາະ. ຄັນລົງມາຮອດແຕ່ນີ້ນີ້ຊິບຫາຍເລີຍເດ້ເນາະ ລົງມາຮອດນີ້ກໍໄດ້ນະ ອີກແທ່ງໜຶ່ງ ຂໍອີກແທ່ງດຽວກໍພໍລະເນາະ ລົງມາຮອດນີ້ກໍໄດ້ ຂໍແທ່ງດຽວກໍພໍລະ. ສວຍ ໂອ້ຍ ແຕະແລ້ວຢ່າດີດລູກ ແຕະແລ້ວຢ່າດີດ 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 ນັ້ນ ນັ້ນ ອັນນີ້ແຫຼະຄືຄວາມສ່ຽງຂອງມັນ ນັ້ນ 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 ສະເໝີວະ ໂອ້ຍ ວິນເສີຍ. ຄິດວ່າສະເໝີລະ. ໂອ້ ມາແຕະນີ້ດີດຂຶ້ນໄປຄ້າງນີ້ເນາະທຸກຄົນເນາະ. ເອົ້າ ຕອນນີ້ກຳໄລເນາະ. ປ້າ ເບິ່ງຊົງແຮງຊື້ນີ້ຄືຈະທະຍານຂຶ້ນໄປເລື້ອຍ. ໄປເບິ່ງກ່ອນ ເບິ່ງອີເທີຣຽມກ່ອນ ຫຼຽນໃຫຍ່ ເອົາ ຫຼຽນໃຫຍ່ຍັງຂຶ້ນຢູ່ ມາ ຈັດໄປ. ເບິ່ງດູ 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 ຂຶ້ນໄປໄດ້ບໍ່? ຫຼຽນໃຫຍ່ຂຶ້ນໄປແລ້ວ ຕອນນີ້ຈັດໄປ. ແທ່ງນີ້ມັນໃຫຍ່ເກີນໄປນາເນາະ ທີ່ຈິງມັນຕ້ອງຢູ່ລະດັບນີ້ ແລ້ວມາດີດຂຶ້ນແທ່ງນີ້ນີ້ ງາມເນາະ. ເອົາລະ ເອົາມາເບິ່ງນຳກັນຊະເນາະ. ລົງມາຍາມໃດນີ້ເຈັບຮອດໄສ້ປາດໃດ. ໂອ້ໂຫຍ ວິດຽວ ວິດຽວ ວິດຽວລູກພໍ່ ວິດຽວ. ໂອເຄ ສວຍ. ໂອ້ ເປັນແທ່ງທຽນທີ່ແບບວ່າອີຫຼັກອີເຫຼືອເນາະ. ອັນນີ້ແຫຼະແບບມັນເຮັດໃຫ້ເຮົາແບບ ເອີ້ນວ່າສຽວເນາະທຸກຄົນເນາະ ແລ້ວກໍຕື່ນເຕັ້ນເນາະ ເຮັດໃຫ້ເຮົາເກີດຄວາມຢ້ານເນາະ. ທີນີ້ເຮົາມາເບິ່ງແທ່ງນີ້ນຳກັນເນາະ. ຖ້າເປັນແທ່ງສີແດງນີ້ຈະຂາຍໄດ້. ລໍຕອນທ້າຍ. ແທ່ງຖັດມາມັນຈະເປັນບວກແບບນີ້ບໍ່ນະ? ໂອ້ຍ ແຮງຊື້. ຫວັງມັນເປັນຄືແທ່ງນີ້ເນາະ. ມາ ແດງໜ້ອຍກໍແດງ ຂຽວ ຄືແທ່ງນີ້ຂຽວໜ້ອຍກໍຂຽວ. ແທ່ງນີ້ຂໍແດງໜ້ອຍກໍແດງຊະມາ. ໜ້ອຍໆ ໜ້ອຍໆ ໂອ້ຍເນາະ ໜ້ອຍດຽວ. ໂອ້ຍ ໜ້ອຍດຽວນາ. ໂອເຄ ໂອເຄ ລົງມາ ລົງມາ. ໂອເຄ ບໍ່ຫຼາຍປານນັ້ນກໍໄດ້ ຂໍໜ້ອຍດຽວ. ໂອ້ຍ ໂອ້ ສຽວ. ມື້ນີ້ຂໍໄປ 11 ເລີຍຊະ ຄັນວິນໃຫ້ມັນຮອດເປົ້າເລີຍເນາະ. 12 ຄັນວິນມັນຮອດເປົ້າເລີຍເນາະ ມັນຈຶ່ງແບບຈະບໍ່ສ່ຽງ ເພາະວ່າເລີ່ມສະວິງແຮງເນາະ. ຕອນນີ້ເຮົາຢູ່ໃນຄູ່ເງິນຂອງໂດດຄອຍ ຖືວ່າເຮົາຫຼິ້ນໃນຊ່ວງໄຊເວນີ້ ເຫັນບໍ່ເນາະ. ຖືວ່າຕາມນີ້ເນາະ. ແທ່ງນີ້ເຮົາຈະຊື້ເດີທຸກຄົນເດີ. ມາ ຂໍອີກແທ່ງດຽວຊະເນາະ ບໍ່ຂໍຫຼາຍ. ຂຶ້ນໄປເນາະ ຂຶ້ນໄປ ຂຶ້ນຊ້ຳແທ່ງດຽວນີ້ແຫຼະ ຈະເປັນແນວໃດກໍຢ່າແລ້ວ ບໍ່ສົນໃຈລະເນາະ. ໂອ້ໂຫ ວິດຽວນາ ຂໍວິດຽວນາ. ຂໍວິດຽວ ຂໍວິດຽວ ບໍ່ຂຽວເທື່ອກໍໄດ້ ແຕ່ວ່າຂໍວິດຽວ. ຄັນ ໂອ້ຍ ໂອ້ ທໍ້ເດ ວິດຽວມີບໍ່? ໂອ້ຍ ໄປຊະ 12 ພຸ້ນເດເນາະ. 30 ອໍເດີນີ້ມາ ຫຼິ້ນບໍ່ໄດ້ລະ ໂດດຄອຍນີ້ສະວິງແຮງ ໜີກ່ອນ. ດຽວລໍເນາະ ລໍ ມັນມີເທັກນິກຂອງເຮົາກ່ອນເນາະ. ມັນຂາລົງລະ ບາດນີ້ມັນຂຶ້ນລະມັນລົງລະເນາະ. ແຕ່ວ່າບໍ່ຫຼິ້ນແບບນີ້ເນາະ ເຮົາຈະບໍ່ເຂົ້າຫຼິ້ນໃນຊ່ວງແບບນີ້ເນາະ ເພາະວ່າມັນມີຄວາມສ່ຽງສູງເນາະ. ມີຄວາມສ່ຽງທີ່ຈະພັກໂຕເນາະ. ໂອ້ ລົງມາງາມແທ້ລູກ. ຈັ່ງວ່າມັນລົງ ເຮົາບໍ່ຢາກໄປລໍມັນນະເນາະ ລໍຢ້ານມັນ ມັນຊິບໍ່ຂຶ້ນຫັ້ນນະ. ນີ້ນະ ຊັດບາຍ ພັດຢ້ານມັນຊິລົງມາຕໍ່ນະ. ດຽວລໍມັນລົງມາຈ້ຳໆກ່ອນ. ມາ ບໍ່ຈ້ຳກໍໃສ່ກັນຈັງຫວະນີ້ ມາ ຂໍແທ່ງດຽວ ບໍ່ຂໍຫຼາຍ. ບໍ່ມີແນວເລີຍເນາະທຸກຄົນເນາະ. ພີ້ ແນວຮັບຂອງມັນຢູ່ພີ້. ບໍ່ສົນນະ ຂໍແທ່ງດຽວນະ. ໂອ້ຍ ບໍ່ໜ້າເລີຍເນາະ. ໂອ້ຍ ດຽວກໍບໍ່ໄດ້. ຕອນນີ້ລົບໄປເທົ່າໃດວະ? 12 30 ເປັນຢູ່ 42. ເປັນເທົ່າໃດວະ? ຕອນນີ້ເຮົານອກແຜນແລ້ວເດ້ເນາະ ເຮົານອກແຜນລະ. ຄັນໄປ 70 ມາ ກູບໍ່ສົນແນວນະ ມາ. ນິ່ງເກີນເນາະທຸກຄົນເນາະ. ຕະຫຼາດຂຶ້ນລົງຂຶ້ນລົງຂະໜາດເນາະທຸກຄົນເນາະ. ໂອ້ຍ ສຽວເດ້ ສຽວເດ້. ໂອ້ ຕາຍແນວນີ້ເນາະທຸກຄົນເນາະ. ນິ່ງຂະໜາດເນາະ ຕະຫຼາດເນາະ. ທີ່ຈິງມັນຄວນຈະຂຶ້ນເປັນແທ່ງໃຫຍ່ໆແບບນີ້ເນາະທຸກຄົນເນາະ. ແຕ່ວ່າບໍ່ເປັນຫຍັງ ເປັນແບບໃດກໍຢ່າ ເຮົາມີກຳໄລເນາະມື້ນີ້ເນາະ. ຕະຫຼາດຄ່ອນຂ້າງວ່າຈະເປັນຫຼາຍເນາະ ຫຼາຍຈຸດເນາະ ເຫັນບໍ່ເນາະ ເປັນຫຼາຍຈຸດເນາະມື້ນີ້ເນາະ. ເຫັນບໍ່ເນາະ ຫຼາຍຈຸດເນາະມື້ນີ້ເນາະ ເນາະ ຕະຫຼາດຈະເປັນເມັດນ້ອຍໆແບບນີ້ຫຼາຍຈຸດເນາະມື້ນີ້ ເທົ່າທີ່ວ່າເຮົາເທຣດມາເນາະ ກໍຖືວ່າຢ່າມັນເນາະ ບໍ່ສົນໃຈເນາະ ເນາະ ແຕ່ວ່າຂໍແຄ່ວ່າເຮົາມີກຳໄລກໍໂອເຄແລ້ວເນາະທຸກຄົນເນາະ. ມື້ນີ້ກໍອີຫຼາກອີເຫຼືອເນາະ ມື້ນີ້ເທຣດຕັ້ງແຕ່ຕອນຈັກນາທີວະ 22:01 ຕອນນີ້ 23 ນາທີ ຄລິບເຮົາ 20 ປາຍນາທີ ຖືວ່າເປັນອີ່ຫຍັງທີ່ແບບດົນພໍສົມຄວນເນາະ ເຫື່ອແຕກເຫື່ອແຕນມາເລີຍເນາະ. ຕອນນີ້ກຳໄລເຮົາເພີ່ມຂຶ້ນເນາະ ເປັນທີ່ຮຽບຮ້ອຍເນາະທຸກຄົນເນາະ ບັນລຸ 900 ເນາະ ອີກ 100 ຊິຮອດ 1000 ເນາະ. ກໍມາລໍມາລຸ້ນເບິ່ງ ມາເປັນກຳລັງໃຈຕິດຕາມໄປນຳກັນເນາະ ໃນຄລິບຕໍ່ໄປເນາະທຸກຄົນເນາະ. ສຳລັບຄລິບນີ້ກໍປະມານນີ້ເນາະ ຢ້ຳວ່າການລົງທຶນ ຫຼືວ່າການເກັງກຳໄລເປັນອີ່ຫຍັງທີ່ຄ່ອນຂ້າງວ່າມີຄວາມສ່ຽງເນາະ. ສຳລັບໃຜທີ່ວ່າຈະເຂົ້າມາລົງທຶນເນາະ ຕ້ອງສຶກສາໃຫ້ມັນດີໆເນາະ ເພາະວ່າບາງເທື່ອມັນກໍບໍ່ໄດ້ເໝາະກັບທຸກຄົນເນາະ ເພາະວ່າມັນເປັນອີ່ຫຍັງທີ່ມີຄວາມສ່ຽງ ຄືທຸກຄົນເຫັນແຫຼະເນາະ. ເຮົາກໍເກືອບພອດແຕກໄປຫຼາຍເທື່ອເນາະ ຖ້າພອດເຮົາແຕກ ເຮົາກໍຖືວ່າເຈັບເນາະທຸກຄົນເນາະ. ອັນນີ້ກໍຖືວ່າເປັນອີ່ຫຍັງທີ່ວ່າຢາກໃຫ້ຂໍ້ຄິດເນາະ. ສຳລັບຄລິບນີ້ກໍຫວັງວ່າຈະເປັນແນວທາງໃຫ້ທຸກຄົນເຫັນເຖິງຂໍ້ດີ ແລະ ຂໍ້ເສຍ ເຫັນເຖິງຄວາມສ່ຽງຂອງມັນເນາະທຸກຄົນເນາະ. ສຳລັບຄລິບນີ້ກໍປະມານນີ້ທຸກຄົນເນາະ ບາຍບາຍ.